ເຈົ້າລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 1 ເດືອນ 6 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນລາຍການບານເຕະກະຊັບມິດ ລະຫວ່າງທີມຊາດນໍເວຈະເປີດບ້ານຕ້ອນຮັບການມາເຢືອນຂອງທີມຊາດສະວີເດັນ. ນໍເວພວກເຂົາມີຟອມການຫຼິ້ນຊ່ວງຫຼັງຖືວ່າບໍ່ຄ່ອຍດີເທົ່າໃດ ດ້ວຍການຊະນະສອງ ສະເໝີສອງ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ພວກເຂົາມີຈຸດເດັ່ນໃນການຫຼິ້ນເກມບຸກທີ່ຄ່ອນຂ້າງອັນຕະລາຍ ໂດຍສະເພາະໜ້າເປົ້າ ເອີລິງ ຮາແລນ ແລະ ຕົວປັ້ນຢ່າງ ໂອເດກາດ ທີ່ຄອຍສ້າງສັນເກມໃຫ້ທີມໄດ້ຕະຫຼອດ. ສ່ວນສະວີເດັນທີມເຢືອນ ພວກເຂົາມີຟອມການຫຼິ້ນທີ່ຖືວ່າໃກ້ຄຽງກັນ ດ້ວຍການຊະນະສອງ ສະເໝີໜຶ່ງ ແພ້ສອງ ຈາກຫ້າເກມຫຼັງສຸດ. ສະວີເດັນພວກເຂົາເປັນທີມທີ່ມັກຈະຫຼິ້ນເກມຮັບເປັນລະບົບ ແລະ ເວລາພົບກັບນໍເວມັກຈະສູ້ໄດ້ຄ່ອນຂ້າງສູສີ. ໃນເກມກະຊັບມິດນີ້ ພວກເຂົາອາດຈະໂຣເຕຊັນນັກເຕະ ແລະ ເຮັດໃຫ້ມີໂອກາດທີ່ເກມຈະເປີດແລກກັນຢ່າງເຕັມທີ່. ເບິ່ງຈາກພາບລວມຍັງຄົງສູສີ ແຕ່ນໍເວພວກເຂົາອາດຈະໄດ້ປຽບເລັກນ້ອຍໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ນໍເວຈະເອົາຊະນະທີມຊາດສະວີເດັນໄປດ້ວຍສະກໍ 2 ປະຕູຕໍ່ 1. ມາຕອນຄູ່ທີສອງ ເຕະໃນເວລາ 00 ໂມງ 30 ຂອງຄືນນີ້, ການພົບກັນລະຫວ່າງທີມຊາດຕຸລະກີຈະພົບກັບທີມຊາດມາຊິໂດເນຍ. ຕຸລະກີພວກເຂົາມີຟອມການຫຼິ້ນລ່າສຸດທີ່ຄ່ອນຂ້າງດີ ດ້ວຍການຊະນະສີ່ ສະເໝີໜຶ່ງ ຈາກຫ້າເກມຫຼັງສຸດ. ໃນຊ່ວງຫຼັງນີ້ພວກເຂົາຖືວ່າມີຈຸດເດັ່ນໃນການຫຼິ້ນເກມບຸກ, ລວມໄປເຖິງຄຸນນະພາບນັກເຕະທີ່ເໜືອກວ່າຫຼາຍຕຳແໜ່ງ ບໍ່ວ່າຈະເປັນເກມບຸກ ແລະ ເກມຮັບ. ສ່ວນມາຊິໂດເນຍທີມເຢືອນຟອມໂດຍລວມຖືວ່າບໍ່ຄ່ອຍດີ ດ້ວຍການສະເໝີສາມ ແພ້ສອງ ຈາກຫ້າເກມຫຼັງສຸດ. ໃນຊ່ວງຫຼັງທີມຖືວ່າມີບັນຫາໃນການຈົບສະກໍ ແລະ ເກມເຢືອນມັກຈະເສຍປະຕູຄ່ອນຂ້າງງ່າຍ. ແມ້ເກມນີ້ຈະເປັນເກມກະຊັບມິດ ແຕ່ສັກກະຍະພາບໂດຍລວມພວກເຂົາຍັງຄົງເປັນຮອງຕຸລະກີຢ່າງຊັດເຈນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ທີມຊາດຕຸລະກີຈະເອົາຊະນະທີມຊາດມາຊິໂດເນຍໄປດ້ວຍສະກໍ 3 ປະຕູຕໍ່ 0. ມາຕອນຄູ່ທີສາມ ເຕະໃນເວລາ 1 ໂມງ 15 ຂອງຄືນນີ້, ການພົບກັນລະຫວ່າງທີມຊາດອອສເຕຍຈະພົບກັບທີມຊາດຕູນີເຊຍ. ອອສເຕຍພວກເຂົາມີຟອມການຫຼິ້ນຊ່ວງຫຼັງທີ່ຄ່ອນຂ້າງດີ ດ້ວຍການຊະນະສາມ ສະເໝີໜຶ່ງ ແພ້ໜຶ່ງ ຈາກຫ້າເກມຫຼັງສຸດ. ໃນຍຸກປັດຈຸບັນນີ້ ພວກເຂົາຖືວ່າເປັນທີມທີ່ຫຼິ້ນເກມບຸກໄດ້ຄ່ອນຂ້າງດຸດັນ, ເພຣສຊິງສູງ ແລະ ມີຄຸນນະພາບນັກເຕະຈາກລີກຢູໂຣບຫຼາກຫຼາຍຄົນ. ສ່ວນຕູນີເຊຍ ພວກເຂົາຍັງມີຟອມການຫຼິ້ນໃນຊ່ວງຫຼັງທີ່ຍັງຂຶ້ນໆລົງໆ ດ້ວຍການຊະນະໜຶ່ງ ສະເໝີສອງ ແພ້ສອງ ຈາກຫ້າເກມຫຼັງສຸດ. ພວກເຂົາມີຈຸດເດັ່ນໃນການຫຼິ້ນເກມຮັບ ແລະ ລະບຽບວິໄນຂອງແທັກຕິກ, ແຕ່ເວລາພົບກັບທີມລະດັບກາງ ຫຼື ທັອບຂອງຢູໂຣບ ມັກຈະມີບັນຫາ ແລະ ສ້າງໂອກາດການເຂົ້າທຳໄດ້ໜ້ອຍ. ເບິ່ງຈາກພາບລວມ ອອສເຕຍພວກເຂົາຍັງຄົງໄດ້ປຽບພໍສົມຄວນ ທັງຄຸນນະພາບນັກເຕະ ແລະ ລະບົບການຫຼິ້ນ. ຄາດວ່າພວກເຂົາໜ້າຈະເກັບໄຊຊະນະໄປໄດ້ແບບບໍ່ຍາກ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອອສເຕຍຈະເອົາຊະນະທີມຊາດຕູນີເຊຍໄປດ້ວຍສະກໍ 2 ປະຕູຕໍ່ 0. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ້ ກົດແຊອອກໄປ ເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງຜ່ານໜ້າຊ່ອງໄດ້ເລີຍເດີ້.